ບັນຍາກາດບຸນບັ້ງໄຟຂອງຊາວບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ ທີ່ມີຄວາມຄຶກຄື້ນມ່ວນຊື່ນເປັນພິເສດ, ເຊິ່ງມີທັງບັ້ງໄຟໝື່ນ, ບັ້ງໄຟແສນ ທີ່ຈູດເພື່ອຂໍຟ້າຂໍຝົນໃຫ້ຕົກຕາມລະດູການ. ພ້ອມນີ້ກໍຍັງເປັນການສົ່ງເສີມການທ່ອງທ່ຽວໃຫ້ມີສີສັນອີກດ້ວຍ. ເພື່ອເປັນການສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຄົນລາວເຮົາ, ດັ່ງນັ້ນ ບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ ໄດ້ຈັດບຸນບັ້ງໄຟຂຶ້ນຢ່າງຄຶກຄື້ນມ່ວນຊື່ນ ໃນວັນອາທິດທີ່ຜ່ານມານີ້, ເຊິ່ງມີທັງບັ້ງໄຟແສນ, ບັ້ງໄຟໝື່ນ ທີ່ຈູດເພື່ອຂໍຟ້າຂໍຝົນໃຫ້ຕົກຕາມລະດູການ. ພ້ອມນີ້ກໍຍັງເປັນການສົ່ງເສີມການທ່ອງທ່ຽວພາຍໃນເມືອງໃຫ້ມີສີສັນອີກດ້ວຍ. ໃນແຕ່ລະປີ, ພໍຮອດເດືອນ 6 ລາວ, ຊາວບ້ານຕ່າງໆ ກໍໄດ້ພ້ອມກັນຈັດງານບຸນບັ້ງໄຟຂຶ້ນຕາມຮີດຄອງປະເພນີທີ່ປະຕິບັດສືບທອດກັນມາ. ການເຮັດບຸນບັ້ງໄຟນັ້ນ ແມ່ນປະຕິບັດຕາມຄວາມເຊື່ອທີ່ວ່າ ເທິງຟ້າມີສິ່ງສັກສິດ ຫຼື ຊາວພຸດເອີ້ນວ່າ ພະຍາແຖນ, ເຊິ່ງຄວາມເປັນມາຂອງບຸນບັ້ງໄຟນັ້ນ ມີຜູ້ເຖົ້າຜູ້ແກ່ຢູ່ຫຼາຍເຂດຫຼາຍທ້ອງຖິ່ນ ເລົ່າສືບກັນມາວ່າ ໃນສະໄໝກ່ອນດົນນານມາແລ້ວ, ບ້ານເມືອງເກີດມີຄວາມເດືອດຮ້ອນ, ຝົນຟ້າບໍ່ຕົກຕາມລະດູການ, ຜູ້ຄົນ ແລະ ສັດສາວາສິ່ງ, ພືດພັນທັນຍາຫານຕ່າງໆ ໄດ້ຮັບຄວາມເດືອດຮ້ອນໄປຕາມໆກັນ. ແຕ່ໃນນັ້ນເອງຍັງມີພະຍາຄັນຄາກທີ່ມີອິດທິລິດ ເປັນສັດວິເສດປົກຄອງຢູ່ພື້ນດິນ, ຈຶ່ງອອກມາກວດກາຫາສາເຫດວ່າ ຝົນຟ້າບໍ່ຕົກລົງມາເປັນຍ້ອນສາເຫດຫຍັງ, ຈຶ່ງໄດ້ຮູ້ຄວາມຈິງວ່າ ເປັນຍ້ອນພະຍາແຖນບໍ່ສົ່ງຝົນລົງມາ. ພະຍາຄັນຄາກຮູ້ຢ່າງນັ້ນ, ຈຶ່ງຂໍອາສາສູ້ກັບພະຍາແຖນ ໂດຍເອົາຝົນຟ້າເປັນເດີມພັນ. ຫາກພະຍາຄັນຄາກຊະນະ, ໝາຍຄວາມວ່າພະຍາແຖນຕ້ອງເຮັດໃຫ້ຝົນຕົກລົງມາ ແລະ ຜ່ານການຕໍ່ສູ້ ຜົນປາກົດວ່າພະຍາຄັນຄາກເອົາຊະນະພະຍາແຖນ. ດ້ວຍເຫດນັ້ນ, ພະຍາແຖນຕ້ອງໄດ້ສົ່ງຟ້າຝົນໃຫ້ຕົກລົງມາໃນໂລກມະນຸດ, ແຕ່ມີຂໍ້ຕົກລົງວ່າ ຊາວໂລກຈະຕ້ອງເຮັດບຸນບັ້ງໄຟ ແລ້ວຈູດຂຶ້ນໄປ ເພື່ອເປັນສັນຍານໃຫ້ພະຍາແຖນຮູ້ວ່າຕ້ອງການຝົນ. ດັ່ງນັ້ນ, ເມື່ອເຖິງລະດູການເຮັດນາໃນແຕ່ລະປີ, ຊາວບ້ານຈຶ່ງພາກັນເຮັດບຸນບັ້ງໄຟ ເພື່ອຈູດຂຶ້ນເມື່ອບອກພະຍາແຖນໃຫ້ບັນດາຝົນລົງມາ. ດ້ວຍເຫດຄວາມເຊື່ອທີ່ກ່າວມານີ້, ຈຶ່ງໄດ້ມີການເຮັດບຸນບັ້ງໄຟສືບກັນມາຈົນເຖິງປັດຈຸບັນນີ້.